ສະບາຍດີຕອນເຊົ້າວຽງຈັນ. Good morning ວຽງຈັນ. ທັກທາຍສະບາຍດີພໍ່ແມ່ພີ່ນ້ອງເຮົາ ຜູ້ທີ່ຢູ່ໃກ້ຢູ່ໄກ ຢູ່ພາຍໃນປະເທດ ແລະ ຕ່າງປະເທດເດີເຈົ້າ. ຕອນນີ້ໄລຟ໌ສົດຜ່ານຊ່ອງທາງເຟສບຸກສ່ວນຕົວເນາະ ກິນໜ້ອຍ CN ຫຼືວ່າກິນໜ້ອຍ Channel ຈະພາທ່ານຜູ້ຊົມມາເບິ່ງບັນຍາກາດໃນຊ່ວງຕອນເຊົ້າໆຂອງວັນທີ 31 ທັນວາ 2025 ເນາະເຈົ້າ. ອີກບໍ່ພໍເທົ່າໃດຊົ່ວໂມງຂ້າງໜ້າກໍຈະກາຍເປັນເດືອນມັງກອນ 2026 ເປັນປີໃໝ່ວ່າຊັ້ນຊະເນາະ. ຢູ່ນີ້ເພິ່ນກໍຈະມີການເຄົາດາວກັນ. ປີນີ້ຖືວ່າເພິ່ນກໍກຽມງານໄວ້ແລ້ວ. ມື້ຄືນນີ້ເຮົາກໍພາທ່ານຜູ້ຊົມມາເລາະມາທ່ຽວແຫຼະ ຢູ່ທີ່ປະຕູໄຊແຫ່ງນີ້ເນາະ. ທີ່ທ່ານຜູ້ຊົມຢູ່ຕອນນີ້ແມ່ນອຸດົມວຽງຈັນເດີເຈົ້າ, ໂຮງຮຽນອຸດົມວຽງຈັນ. ກຳແພງຂາວໆຢູ່ນີ້ເຂົ້າໄປເນາະ. ນ້ອງໆ ນຸ່ງໆ ລູກຫຼານກຳລັງມາໂຮງຮ່ຳໂຮງຮຽນ ຕອນເຊົ້າໆ. ບາງໂຮງຮຽນນີ້ກໍພັກແລ້ວເຈົ້າ, ບາງໂຮງຮຽນນີ້ກໍຍັງເຂົ້າຢູ່ຄືເກົ່າເດີ. ສະນັ້ນກໍເຮົາກໍຈະເຫັນບັນຍາກາດທີ່ແບບວ່າ ໃນຕົວເມືອງນະຄອນວຽງຈັນ ບາງບ່ອນກະລົດແອອັດເນາະ, ແຕ່ວ່າກະບໍ່ຫຼາຍຄືຜ່ານມາ ເພາະວ່າບາງໂຮງຮຽນເພິ່ນພັກເດ້ເນາະເຈົ້າ. ສະນັ້ນກະຈະປະມານນີ້ເຈົ້າ. ສ່ວນນີ້ແມ່ນເປັນເສັ້ນທາງທີ່ເຮົາຈະ ຖ້າຫາກໄປເບື້ອງຂວາມື ເຮົາກໍຈະອອກຖະໜົນລ້ານຊ້າງເນາະເຈົ້າ. ຄັນເຮົາອອກໄປຊື່ ເຮົາກໍຈະອອກໄປເສັ້ນທາງຖະໜົນໄກສອນ. ແຕ່ວ່າເຮົາຈະພາທ່ານຜູ້ຊົມຂີ່ລົດເລາະເບິ່ງບັນຍາກາດເນາະເຈົ້າ, ອອກໄປທາງຖະໜົນໄກສອນ ແລ້ວກໍໄປອັບເດດເບິ່ງໃນຕອນກາງເວັນນີ້ ຈັກຊິເຫັນແນ່ເນາະວ່າ ເສັ້ນທາງທີ່ເພິ່ນປູ ຫຼືວ່າແນວກັ້ນແລ້ວ BRT ມາຮອດປັດຈຸບັນນີ້ເປັນຈັ່ງໃດແລ້ວເນາະເຈົ້າ. ອັບເດດໄປນຳກັນ. ໂອເຄ ຂອບໃຈທີ່ເຂົ້າມາເບິ່ງເຈົ້າ ສອງທ່ານເນາະ. ຂອບໃຈ ຊ່ວຍກົດຕິດຕາມ ກົດໄລ ກົດແຊແດ່ເດີເຈົ້າ. ຂອບໃຈທີ່ຕິດຕາມທັງທຸກໆຊ່ອງທາງເນາະເຈົ້າ, ທັງເຟສບຸກສ່ວນຕົວ ແຟນເພຈອິນລາວ ແລ້ວກະຊ່ອງກິນນ້ອຍ Channel YouTube ເນາະເຈົ້າ. ຝາກໄວ້ເດີ. ບັນຍາກາດຕອນເຊົ້າໆເນາະເຈົ້າ ຢູ່ທີ່ປະຕູໄຊເຂດນີ້. ໂອ້ ມື້ຄືນນີ້ເຈົ້າ ເພິ່ນເລີ່ມຫຼິ້ນແຕ່ມື້ຄືນນີ້ ນີ້ງາມຫຼາຍເດີເຈົ້າເດີ. ເພິ່ນເຮັດຄັກເນາະເຈົ້າ. ເຖິງແມ່ນວ່າບໍ່ທັນຮອດມື້ຕົວຈິງ ແຕ່ວ່າເພິ່ນກໍເລີ່ມຫຼິ້ນ ວ່າຊັ້ນຊະເນາະ. ນີ້ແຫຼະ ຂີ້ເຫຍື້ອຂີ້ເຫຍື້ອນີ້ ທ່ານໃດທີ່ເຂົ້າມາທ່ອງທ່ຽວ ເພິ່ນມີຖັງຂີ້ເຫຍື້ອໄວ້ໃຫ້ທັງຂ້າງສອງເບື້ອງເດີ. ສັງເກດຈະເປັນກ່ຽວກັບຖັງໄມ້ໄຜ່ຫຍັງນີ້ ປະມານນີ້ນະເຈົ້າເນາະ. ບັນຍາກາດ ສະນັ້ນກໍຝາກໆເຈົ້າ ຝາກໆສຳລັບໃຜທີ່ມາທ່ຽວ ຮັກສາສິ່ງແວດລ້ອມນຳກັນເນາະເຈົ້າ. ຄືນນີ້ຖືວ່າເພິ່ນກໍຈັດ ມີງານສະແດງຄອນເສີດລັກສະນະແບບພື້ນບ້ານເຮົາແຫຼະເນາະ, ສິລະປະວັດທະນະທຳ ອີ່ຫຍັງຫັ້ນນະ ກໍມີ ແລ້ວກໍມີຮອດຄອນເສີດ ລານຄອນເສີດນ້ອຍ ຄອນເສີດໃຫຍ່ ເຫັນວ່າເພິ່ນເດັ່ນ ໂອ້ ຄັກເດ້ເຈົ້າ. ສື່ໄດ້ເຖິງຄວາມເປັນລາວເຮົາເນາະ, ຖືວ່າກໍເກັ່ງ ຜູ້ຫຼິ້ນນີ້ກໍຖືວ່າສົມຄວນເຕີບເຈົ້າ. ອ້າວ ຕອນນີ້ເຮົາມາຢູ່ທີ່ຖະໜົນໄກສອນ ພົມວິຫານ ເປັນຖະໜົນເສັ້ນໜຶ່ງທີ່ວ່າມີແລວ BRT ຕັດຜ່ານເນາະເຈົ້າ. ເປັນເສັ້ນນີ້ລຽບໄປຈົນຮອດພຸ້ນແຫຼະ ຮອດທາງວິວມໍ ຮອດທາງດົງໂດກເນາະເຈົ້າເນາະ. ນີ້ເພິ່ນເອົາອອກກໍເປັນແບບນີ້ເດີເຈົ້າເດີ ເພິ່ນເອົາອອກແລ້ວ. ນີ້ ລົດຢາກແຊງກໍແຊງແລ້ວບັດນີ້, ແຕ່ກີ້ເພິ່ນແຊງບໍ່ໄດ້ເດ້ເນາະ, ຢາກແຊງກໍແຊງ. ທີ່ຈິງນະ ເພິ່ນຍັງບໍ່ທັນໄດ້ເປີດນຳໃຊ້ເທື່ອເດີ. ແອດມິນຈະລອງຂີ່ເຂົ້າໜ້ອຍໜຶ່ງເນາະເຈົ້າ, ບໍ່ແມ່ນລ່ວງເກີນເດີ, ໜ້ອຍໜຶ່ງຊື່ໆ ເພາະວ່າເພິ່ນບໍ່ທັນໄດ້ເປີດນຳໃຊ້ແລ່ນເທື່ອນະ, ແລະກໍຍັງບໍ່ທັນໄດ້ອັນນັ້ນ. ເຮົາຈະສັງເກດເຫັນໄດ້ວ່າ ບ່ອນທີ່ວ່າເພິ່ນໄດ້ເອົາເຄີບນີ້ນະເນາະ ອອກນີ້ແມ່ນວ່າ ເພິ່ນຈະມີເປັນລັກສະນະແບບຂີດເສັ້ນສີສົ້ມ ແລ້ວກໍຈະມີແຜ່ນສະທ້ອນແສງ ເວລາທີ່ເຮົາຈະເຂົ້າໄປໃນແລວຫັ້ນ ກໍຈະເຕືອນໃຫ້ຮູ້ວ່າ ກຶດໆໆ ປະມານນີ້ນະເຈົ້າເນາະ. ມີຄວາມລະມັດລະວັງ ແມ່ນອັນນັ້ນນະ ທີ່ຈິງແລ້ວນີ້ມັນກໍຫ້າມເບິດຫັ້ນແຫຼະ, ຫ້າມບໍ່ໃຫ້ເຂົ້າຫັ້ນແຫຼະເນາະ ຄັນເອົາຕາມຕົງໆແທ້ໆ. ແຕ່ວ່າເວລາສຸກເສີນ ຊົ່ວໂມງຮີບດ່ວນຈັ່ງຊີ້ກໍເຂົ້າໄດ້. ແຕ່ເຮົາເຫັນວ່າເປັນເສັ້ນລາຍແບບຈັ່ງຊີ້ເນາະເຈົ້າເນາະ, ເສັ້ນຂອບຂາວແດງທີ່ວ່າເປັນແລວກັ້ນ BRT ແມ່ນວ່າຢູ່ຈຸດບ່ອນໃດທີ່ເປັນສະຖານີ ບໍ່ເຫັນເພິ່ນເອົາອອກ ນີ້ກໍໝາຍຄວາມວ່າເພິ່ນສະຫງວນໄວ້ແຕ່ບ່ອນຈຸດທີ່ເປັນແລວຂອງ BRT ຈຸດສະຖານີເນາະເຈົ້າ ເປັນຈຸດສະຖານີ ເພື່ອບໍ່ໃຫ້ຍວດຍານຄັນອື່ນເຂົ້າໄປໃນສະຖານີສວນສົນກັນ ໃນມື້ທີ່ວ່າເປີດແລ່ນຢ່າງເປັນທາງການເນາະ ເພາະວ່າຈະມີຜູ້ໂດຍສານຂຶ້ນລົງ ແລະກະຈະບໍ່ສ່ຽງຕໍ່ການເກີດອຸບັດຕິເຫດຫຍັງປະມານນັ້ນເຈົ້າ. ເຮົາກະຄິດວ່າແບບນັ້ນເນາະ ເພາະວ່າສັງເກດເຫັນໄດ້ວ່າທຸກສະຖານີນີ້ແມ່ນວ່າເພິ່ນຈະບໍ່ເອົາອອກເນາະ ກ່ຽວກັບແລວກັ້ນ. ສ່ວນວ່າຈຸດອື່ນໆຄືຈັ່ງຊີ້ ບໍ່ແມ່ນສະຖານີ ເພິ່ນກໍເອົາອອກແລ້ວເຈົ້າ. ກໍງາມແບບໜຶ່ງເນາະ ເຫັນໄດ້ແບບວ່າຖະໜົນກໍຄືແບບໂກອິນເຕີຂຶ້ນຫຼາຍເຈົ້າ ເພາະວ່າມີຫຍັງ ມີຢາງນີ້ກໍປູໜາແໜ້ນ ໄຫຼລື່ນນີ້ເນາະ ໂອເຄ ປະມານນັ້ນເຈົ້າ. ແລ້ວກໍຂີດເສັ້ນຈະລາຈອນຢ່າງຊັດເຈນ ເຫັນໄດ້ຊັດເຈນຫັ້ນນະ ກໍຫວັງວ່າຈະທົນທານເນາະເຈົ້າເນາະ. ໂອ້ ຈະປະມານນີ້. ສຳລັບໂຄງການຢູ່ທີ່ວຽງຈັນເຮົາເນາະ ກະມີຫຼາຍໂຄງການເກີດຂຶ້ນໃໝ່ ແມ່ນການປຸກສ້າງຫຍັງນີ້ແຫຼະເຈົ້າ. ລໍຖ້າເບິ່ງຮອດປີ 2030 ອີກ 5 ປີຂ້າງໜ້າ ຫຼືວ່າ 2040 ຢູ່ວຽງຈັນກະຊິມີຮູບແບບໂສມໃໝ່ ໃໝ່ບ່ອນວ່າ ກະມີຕຶກລາວບ້ານຊ່ອງເກີດຂຶ້ນຫຼາຍນີ້ເຈົ້າເນາະ. ສັງເກດເບິ່ງຢູ່ສະຖານີ ຈຸດສະຖານີ ຈຸດໃດເຮົາກໍຈະເຫັນວ່າເພິ່ນບໍ່ໄດ້ເອົາອອກ ນັ້ນກໍໝາຍຄວາມວ່າເປັນບ່ອນສະຫງວນແລວ BRT ຈຸດໃນສະຖານີເຈົ້າ ກໍຈະປະມານນີ້. ກໍໃຜຊິເຂົ້າກໍລະມັດລະວັງແຫຼະເນາະ. ທີ່ຈິງນະ ຄັນເພິ່ນຫ້າມກໍບໍ່ເຂົ້າຈະດີທີ່ສຸດ. ເຂົ້າແຕ່ຍາມແບບມັນສຸກເສີນຈັ່ງຊີ້ນະ ກໍແກ້ໄຂໄດ້ຊີ້ເຈົ້າ. ວົງວຽນ 23 ສິງຫາ. ເປັນແບບນີ້ເນາະ. ແລ້ວກໍເຮົາເຫັນການປ່ຽນແປງໃໝ່ຢູ່ທີ່ແຖວຂອບເຂດເດີ່ນສະໜາມຫຼວງນີ້ເຈົ້າ. ທ່ານຜູ້ຊົມສັງເກດເຫັນວ່າຈະມີສີ ເຫັນວ່າເປັນຮົ້ວ ເປັນຮົ້ວນະເຈົ້າ ສີຂຽວເນາະ ເປັນກຳແພງ ເປັນຮົ້ວ ເພິ່ນໃສ່ໃໝ່ ແຕ່ກີ້ບໍ່ມີເດ້ ເພິ່ນໃສ່ໃໝ່ ເຮົາກໍເຫັນວ່າງາມຂຶ້ນນະເຈົ້າເນາະ ງາມຂຶ້ນຫຼາຍ ປະມານນີ້. ນີ້ ໂພນເຄັງ ອ່າງນ້ຳປະປາໂພນເຄັງ. ຄັນນ້ຳຖ້ວມໂພນເຄັງນີ້ ຈຸດສູງນີ້ໄດ້ ຖືວ່ານະຄອນຫຼວງວຽງຈັນບໍ່ເຫຼືອເນາະ. ນີ້ເນາະ ຄັນເຮົາສັງເກດ ເຮົາກໍຈະເຫັນວ່າຍວດຍານບໍ່ໜ້ອຍເດ້ເນາະ ເພິ່ນກໍເຂົ້າແລ່ນຢູ່ໃນ BRT ກໍພໍແກ້ໄຂໄດ້ເຈົ້າ ທ່ານຜູ້ຊົມ ກໍພໍແກ້ໄຂໄດ້. ໂອເຄເນາະ ເຮົາຈະອອກໄປທາງວຽງຈະເລີນເນາະ. ໂອ້ ດັງຫຍັງອີກແລ້ວ ສຽງດັງຫຍັງອີກແລ້ວ. ທີ່ເຫັນບັງຫູບັງຕານີ້ ຢ່າແປກເດີເຈົ້າທ່ານຜູ້ຊົມ ເວົ້າອີກເທື່ອໜຶ່ງເນາະ ເພາະວ່າໂຮງຮຽນຫຼາຍບ່ອນພັກເນາະເຈົ້າ ກຽມນີ້ແຫຼະ ສະຫຼອງປີໃໝ່ນີ້ແຫຼະ ພັກໃສ່ປີໃໝ່ນີ້ແຫຼະເຈົ້າ. ບາງໂຮງຮຽນກໍເຂົ້າ ບາງໂຮງຮຽນກໍພັກ ແຕ່ວ່າຄັນເຂົ້າພ້ອມກັນນີ້ ໂອ້ ບໍ່ຄືແບບນີ້ແຫຼະເນາະ. ວຽງຈັນລົດຫຼາຍ ວຽງຈັນນີ້ ສຸດທຸກສະຖານີເຈົ້າ ແມ່ນວ່າເຮົາກໍຈະເຫັນວ່າເພິ່ນບໍ່ໄດ້ເອົາອອກເນາະ ຂອບທາງ. ໂອ້ ແຄບເດີ ມາຈອດຢູ່ນີ້. ໂອເຄ ເຮົາໝູນມານີ້ບໍ່ແມ່ນວ່າອີ່ຫຍັງເດ້ນີ້ ເພາະວ່າເຮົາຊິໄປເບື້ອງຂວາມືເນາະ ເຮົາຊິອອກມາທາງວຽງຈະເລີນ. ສະນັ້ນກໍຈະມີແລວໜຶ່ງໄວ້ໃຫ້ເຮົາຢູ່ນີ້ເນາະ ຖ້າຫາກວ່າມີຜູ້ໃດມາຈອດຕັນ ກໍແມ່ນໄປຍາກໂລດແຫຼະ ເພາະວ່າຕົວຈຸດສະຖານີບ່ອນເຂດໄຟແດງຫຍັງຕ່າງໆນີ້ ຄືເວົ້ານຳກັນແຫຼະ ເພິ່ນຍັງບໍ່ທັນເອົາອອກເທື່ອເນາະ ຄືຊິແມ່ນບໍ່ເອົາອອກແລ້ວແຫຼະ ຕາມເບິ່ງນີ້ ເພາະວ່າມັນເປັນສິດສະເພາະຂອງ BRT ໃຫ້ເຂົ້າໃນສະຖານີ ອີ່ຫຍັງປະມານນັ້ນ. ໂຮງຮຽນມື້ນີ້ 31 ເນາະ ມື້ແລງນີ້ຖືວ່າຫຼາຍພື້ນທີ່ກໍມີການເຄົາດາວ. ຄັນນະຄອນຫຼວງວຽງຈັນນີ້ ແລນມາກກໍຄືເຮົາຮູ້ນຳກັນຫັ້ນແຫຼະເຈົ້າ ຄືປະຕູໄຊເນາະ ເພິ່ນກໍຈັດງາມເດ້. ແມ່ນໃຜທີ່ວ່າຍັງບໍ່ທັນໄດ້ໄປ ກໍລອງເບິ່ງເນາະ ແຕ່ວ່າກໍຄົນຈະຫຼາຍ ໂດຍສະເພາະແມ່ນຄືນເຄົາດາວ ມື້ແລງນີ້ຄົນຈະຫຼາຍ. ສ່ວນເຮົານີ້ກໍບໍ່ແນ່ວ່າຊິໄປອີກບໍ່ ມື້ຄືນນີ້ໄປແລ້ວ ໜ້າຈະໄປບ່ອນໃໝ່ຫຼາຍກວ່າເນາະ ບໍ່ແນ່ເຈົ້າ ເບິ່ງຕາມຄວາມເປັນຈິງ ຄັນວ່າບໍ່ໄດ້ໄປໃສກໍຊິເກັບພາບບັນຍາກາດໃຫ້ເບິ່ງຕື່ມເນາະເຈົ້າ ກໍເລີຍແບບວ່າບໍ່ທັນແນ່ໃຈເທື່ອວ່າຊິໄປໃສແທ້. ເຮົາຢູ່ວຽງຈັນ ແບບວ່າເຄົາດາວບໍ່ໄດ້ອອກຈາກນະຄອນຫຼວງນີ້ 2 ປີຜ່ານມາ ບໍ່ໄດ້ໄປໃສດອກ ຢູ່ ມີແຕ່ປະຈຳຢູ່ປະຕູໄຊ ແຕ່ວ່າຖ້ຽວນີ້ນີ້ບໍ່ຮູ້ວ່າຊິໄປໃສເນາະ. ມື້ຄືນນີ້ກໍໄປປະຕູໄຊ ກໍຍອມຮັບວ່າເພິ່ນເຮັດງາມເດ້ເຈົ້າເນາະ ມີ ເປັນເອກະລັກດີ ເປັນເອກະລັກນີ້ກໍງາມ ປະເທດອື່ນເຂົາເຈົ້າກໍເຮັດເດ້ເນາະ ບ່ອນຈຸດເປັນແລນມາກອີ່ຫຍັງຕ່າງໆ ກໍສົມຄວນເຮັດຫັ້ນແຫຼະ ເພື່ອເປັນການໂຄສະນາການທ່ອງທ່ຽວ ວັດທະນະທຳບ້ານເຮົາແດ່ ແລ້ວກະເພື່ອໃຫ້ມີສີສັນບັນຍາກາດຕ້ອນຮັບປີໃໝ່ ໃຫ້ມີຄວາມເບີກບານມ່ວນຊື່ນເນາະ. ແຕ່ວ່າກະ ເພິ່ນກະ ໂອ້ ກ່ຽວກັບເລື່ອງອີ່ຫຍັງກໍ ອັນ ປ້ອງກັນຄວາມສະຫງົບນີ້ເຮັດໄດ້ດີເນາະເຈົ້າ. ທາງເຈົ້າໜ້າທີ່ຕຳຫຼວດເພິ່ນທຸກໜ່ວຍງານ ຖືວ່າ ໂອ້ ກະຊົມເຊີຍເດ້ເນາະ ເພິ່ນເອົາຈິງເອົາຈັງວ່າຊັ້ນຊະເນາະ ບໍ່ຖືເບົາກ່ຽວກັບເລື່ອງຄວາມປອດໄພອີ່ຫຍັງຕ່າງໆຫັ້ນນະ. ຂອງຕາບໍ່ເຫັນເນາະ ມັນອາດຈະເກີດຂຶ້ນມາໄດ້ ແຕ່ວ່າຄວາມ ເພິ່ນບໍ່ປະໝາດ ເພິ່ນເຮັດໄດ້ທຸກຢ່າງ ໂອ້ ຄັກວ່າຊັ້ນຊະ. ຕອນນີ້ເຮົາຢູ່ທີ່ວຽງຈະເລີນນະເຈົ້າ ກຳລັງມຸ່ງໜ້າເຂົ້າມາທາງທາດຫຼວງ ໃຫ້ທ່ານຜູ້ຊົມໄດ້ເບິ່ງບັນຍາກາດ ບໍ່ມີຫຍັງຫຼາຍດອກເຈົ້າ ຈັກເລັກຈັກນ້ອຍ ຈັກເລັກຈັກນ້ອຍ. ຝາກແດ່ເດີເຈົ້າ ຝາກແດ່ ຊ່ອງນີ້ກະເປັນຊ່ອງໃໝ່ ເຮົາກໍບຸກເບີກມາເອົາແທ້ໆ ເຮົາກໍເຮັດບໍ່ຮອດ 2 ເດືອນເດີ ຊ່ອງ ແຕ່ວ່າຕັ້ງເຟສນີ້ໄວ້ນີ້ແມ່ນ ໂອ້ ວ່າແມ່ນ 2-3 ປີແລ້ວບໍ່ ແຕ່ວ່າບໍ່ຄ່ອຍໄດ້ຫຼິ້ນ ເຮົາມີຫຼາຍຊ່ອງວ່າຊັ້ນຊະ. ແຕ່ວ່າຖ້ຽວນີ້ນີ້ກໍຊິກັບມາເອົາຈິງເອົາຈັງກັບຊ່ອງນີ້ແດ່ລະເນາະ ຊ່ອງສ່ວນຕົວຢູ່ ແຕ່ວ່າກໍຢາກສື່ໃຫ້ເຫັນອີກເນາະ ໃນມຸມໜຶ່ງ ແລ້ວກໍຊ່ອງທາງການແທ້ໆ ແບບແທ້ໆ ກໍແມ່ນຢູທູບລະເຈົ້າ ກິນລະແຊນແນວ ກໍຂໍຝາກໆເດີເຈົ້າ ຝາກໆນຳທ່ານຜູ້ຊົມທຸກທ່ານເນາະ. ຕອນນີ້ເຮົາຈະໄປເບື້ອງຊ້າຍມື ຈະອອກໄປທາງຫົວຂົວ. ໂອ້ ແດງລະ ໄຟແດງລະ ແດງປຶດປາດຽວເລີຍເນາະ. ເຮົາຢຸດ ແຕ່ວ່າເຂົາໄປແມ່ເຈົ້າ ທ່ານຜູ້ຊົມ ນີ້ຄວາມ ຄັນຊິເວົ້າອີກແບບໜຶ່ງນີ້ ໄຟມັນແດງດົນເຕີບໄປໄດ໋ ເຮົາກໍຍັງເຫັນວ່າລົດຈັກນີ້ໄປຢູ່ ຄັນເມື່ອກີ້ນີ້ດອກເນາະ. ສ່ວນໃຫຍ່ມັກເປັນແບບນັ້ນ ແລ້ວມັນມັກເກີດອຸບັດຕິເຫດແບບນີ້ແຫຼະ ແບບວ່າເຮົາຖືເບົາ ຄິດວ່າໄປ ຄິດວ່າມັນຊີວິດ ບາງເທື່ອນີ້ໃຈຕົງກັນມາສວນໃສ່ກັນ ໂອ້ ຫຼາຍກໍລະນີແຫຼະເຈົ້າ ທ່ານຜູ້ຊົມເອີຍ. ນັບຕັ້ງແຕ່ຕົ້ນປີ 2025 ມາຫາຮອດທ້າຍເດືອນພະຈິກນີ້ໄດ້ເນາະ ກໍຄືເດືອນນີ້ ເດືອນພະຈິກ ບາງເດືອນກ່ອນວ່າຊັ້ນຊະ ນີ້ເດືອນທັນວາເດ້ ເກີດອຸບັດຕິເຫດຫຼາຍພັນຄັ້ງເດ້ເຈົ້າ ທ່ານຜູ້ຊົມເນາະ. ແຕ່ວ່າເສຍຊີວິດໜ້າຕົກໃຈ 700 ກວ່າຄົນ 700 ກວ່າກໍລະນີເສຍຊີວິດ ບາດເຈັບບໍ່ເວົ້າ ຍວດຍານພາຫະນະເປ່ເພບໍ່ເວົ້າ ຫຼາຍແທ້ໆເຈົ້າ. ອັນນັ້ນຖືວ່າບໍ່ມີໃຜຢາກໃຫ້ເກີດຂຶ້ນເນາະ. ສະນັ້ນກະຄັນເຮົາປ້ອງກັນໄດ້ກະຮັກດີ ບໍ່ລ່ວງໄຟແດງ ຮັກສາກົດລະບຽບຈະລາຈອນ ເມົາຢ່າຂັບນີ້ແຫຼະເຈົ້າ. ເອົາເນາະ ອັນຕະລາຍອີ່ຫຼີ. ເພິ່ນສະຫຼຸບຕົວເລກມານີ້ ສາເຫດຫຼັກທີ່ວ່າເກີດອຸບັດຕິເຫດນີ້ແມ່ນ ອັນນ່າ ກິນສິ່ງມຶນເມົາເນາະ ແລະ ຂັບຂີ່ ໜຶ່ງເລີຍ ເປັນຕົ້ນໆເລີຍ. ສອງມານີ້ແມ່ນລະເມີດກົດຈະລາຈອນ ຄືຈັ່ງຊີ້ນີ້ເຈົ້າ ທ່ານຜູ້ຊົມ ແມ່ນອັດສາມລູກສາມຄົນກໍໄປເນາະ. ອັນຕະລາຍອີ່ຫຼີເດີເຈົ້າເດີ ນີ້ນະ ໃສ່ເບິ່ງຕົວຈິງເດ້ຊະນີ້ນະ ບໍ່ແມ່ນເຮົາເວົ້າເປັນເດ້. ສະນັ້ນ ໂອ້ ອັນຕະລາຍ ອັນຕະລາຍ ລ່ວງລະເມີດກົດຈະລາຈອນ ຂັບຂີ່ປ່ຽນທິດແລ້ວກະທັນຫັນ ຈັ່ງຊີ້ນີ້ນະ ມັກສ່ຽງເກີດອຸບັດຕິເຫດ. ຂໍແນະນຳພີ່ນ້ອງເຮົາຢູ່ຕ່າງປະເທດເນາະ ທ່ານໃດທີ່ວ່າຢູ່ຕ່າງປະເທດມາ ທີ່ຄິດຈະຢາກເຊົ່າລົດຫັ້ນນະເຈົ້າ ອັນນີ້ຢາກໃຫ້ອັນນັ້ນນະ ລອງພິຈາລະນາເບິ່ງເດີເຈົ້າເດີ. ຄັນເປັນໄປໄດ້ນີ້ ຄັນເປັນໄປໄດ້ນີ້ບໍ່ເຊົ່າດີເນາະ ມີແຕ່ວ່າໃຫ້ຄົນຢູ່ພື້ນທີ່ບໍ ຫຼືວ່າ ອັນນ່າ ຈ້າງຄົນຂັບລົດໃຫ້ ຄັນຊິເຊົ່າລົດກໍໄດ້ ແຕ່ວ່າຈ້າງຄົນພື້ນທີ່ ແລ້ວເຂົາເຈົ້າຊິນທາງ ເຂົາເຈົ້າອັນນັ້ນຂັບໃຫ້ກໍໄດ້ເນາະ ຫຼືຊິຈ້າງແອດມິນນີ້ກໍໄດ້ເດີເຈົ້າ. ຊິຂັບໃຫ້ພາໄປທ່ຽວ ຊິຮັບທ່ຽວ ຊິພາໄປທ່ຽວ ຈະປອດໄພຫຼາຍກ່ອນເນາະເຈົ້າ. ຄັນຂັບເອງ ເຮົາບໍ່ຊິນທາງ ບວກກັບຂັບລົດຢູ່ທີ່ບ້ານເຮົາຄູ່ມື້ນີ້ ເອົາຕົງໆຊະເນາະ ມັນກໍຂ້ອນຂ້າງຈະເປັນລັກສະນະແບບວ່າ ໃຜໄດ້ໃຜດີວ່າຊັ້ນຊະ. ມັນເປັນລັກສະນະແບບຢາກເຫັນແກ່ຕົວໄປຫຼາຍເດີນະ ເອົາຕົງໆຊະ ມັນຈະຊິເຂົ້າປະເດັນເລີຍຊະເນາະ ບໍ່ອ້ອມຄ້ອມຫຼາຍ. ຄັນອ້ອມຄ້ອມຫຼາຍ ບາງເທື່ອນີ້ກໍມັນບໍ່ຖືກຕາມເປົ້າໝາຍ ມັນຢາກເປັນເຫັນແກ່ຕົວເຂົ້າໄປຫຼາຍແລ້ວໃນການຂັບລົດເນາະ. ອັນນີ້ກໍບໍ່ໄດ້ເວົ້າວ່າທຸກຄົນໃດ ບາງຄົນຍັງມີກຸ່ມຄົນໃຫຍ່ຫັ້ນນະເຈົ້າ ທີ່ຄິດແບບຍັງຖືເບົາວ່າຊັ້ນເນາະ. ເກີດອຸບັດຕິເຫດມາແລ້ວແມ່ນຍາກໂລດຫັ້ນນະເຈົ້າ ຍາກໂລດເນາະ. ບາງຄົນນີ້ກໍໃຊ້ເສັ້ນໃຫຍ່ ເອີ້ນພີ່ເອີ້ນນ້ອງອີ່ຫຍັງຕ່າງໆມາ ທີ່ຈິງແລ້ວເພິ່ນກໍເຮັດວຽກຂອງເພິ່ນ ບໍ່ກ່ຽວຂ້ອງກັນຫັ້ນນະ. ເຮົາເປັນຜູ້ເກີດອຸບັດຕິເຫດ ສະນັ້ນເຮົາກໍຕ້ອງໃຫ້ດີ ກໍຄືເວົ້າຫັ້ນ ລະມັດລະວັງອີ່ຫຍັງປະມານນັ້ນເຈົ້າ. ກໍດ້ວຍຄວາມເປັນຫ່ວງເປັນໃຍເນາະ ຜິດພາດປະການໃດຂໍອະໄພ. ເຮົາມັກຈະເຫັນກັບຕານີ້ກໍຫຼາຍແລ້ວເນາະເຈົ້າທ່ານຜູ້ຊົມ. ເອົາ ບັດນີ້ຕໍ່ເຮົາກຳລັງມຸ່ງໜ້າມາທາງຫົວຂົວ ຈັກເລັກຈັກນ້ອຍເຮົາກໍຈະໂຈະໄລຟ໌ສົດເນາະເຈົ້າ. ພໍດີກໍຊິອອກໄປວຽກແດ່ໜ້ອຍໜຶ່ງ ກໍໄດ້ນຳມາຝາກມາຕ້ອນເຈົ້າທ່ານຜູ້ຊົມ. ຢູ່ຈຸດເຂດນີ້ຍັງບໍ່ເຫັນຂີດເສັ້ນເທື່ອເນາະ ຢາກໃຫ້ແບ່ງເສັ້ນຢູ່ເດີ. ບາງເທື່ອໜ່ວຍງານ ຍທຂ ເພິ່ນກໍຮູ້ຢູ່ດອກເນາະ ບາງເທື່ອເພິ່ນໄດ້ເຫັນອີກກໍຄືຊິດີ. ຢາກໃຫ້ແບ່ງເຂດ ແບ່ງເສັ້ນນີ້ ຈຸດນີ້ ແຕ່ຫົວຂົວນີ້ໄປຫາບ່ອນທາງສີ່ແຍກໄຟແດງເມື່ອກີ້ນີ້ ເພາະວ່າທາງແຕ່ນີ້ໄປຫາບ່ອນຊ່ວງໜຶ່ງມັນຈະເປັນທາງກວ້າງ ແລ້ວມັນຈະມາແຄບເຂົ້າບ່ອນຊິໄປຫາບ່ອນໄຟແດງຫັ້ນນະ ມັນເຮັດໃຫ້ສັບສົນເນາະ ຜູ້ຂັບຂີ່ໄປບໍ່ຖືກເລນອີ່ຫຍັງຕ່າງໆຫັ້ນນະເຈົ້າ. ສະນັ້ນຄັນມີຂີດເສັ້ນໄວ້ນີ້ຈະດີເດ້ ເພາະວ່າຈະຢ່າງໜ້ອຍກໍເຮັດໃຫ້ເຮົາຮູ້ໄດ້ວ່າ ເຮົາຄວນຈະຢູ່ເສັ້ນໃດ ອີ່ຫຍັງປະມານນີ້ ແລ້ວກໍເຕືອນໃຫ້ເຮົາຮູ້ອີກວ່າເຮົາກຳລັງລ້ຳເສັ້ນແລ້ວ ອີ່ຫຍັງປະມານນັ້ນເຈົ້າ. ມັນເປັນສິ່ງທີ່ດີເດ້ເນາະ ການຂີດເສັ້ນ ແຕ້ມເສັ້ນ ບໍ່ໝາຍຄວາມວ່າສະເພາະແຕ່ມັນງາມເທົ່ານັ້ນ ແຕ່ວ່າມັນບົ່ງບອກໄດ້ເຖິງການສັນຈອນຫັ້ນນະເຈົ້າເນາະ. ນີ້ໆໆ ຄືເຮົາມາຈັ່ງຊີ້ ເສັ້ນນີ້ເຮົາ ອັນນີ້ ຄັນເຮັດໄດ້ນີ້ກໍຂີດເສັ້ນໄດ້ນີ້ກໍແຮງຄັກແລ້ວ ເປັນເສັ້ນທາງຂາລົງເລີຍນີ້ເນາະ ຂາລົງ. ໂອເຄ ແຖວເຂດນີ້ແມ່ນຫົວຂົວເດີເຈົ້າ ເຮົາກາຍເນາະ ຕະຫຼາດຫົວຂົວ. ຕະຫຼາດຫົວຂົວກໍເຄີຍມີໃນປະຫວັດໄຟໄໝ້ນະເຈົ້າ. ແອດມິນຈະຮູ້ດີແດ່ໜ້ອຍໜຶ່ງ ເພາະວ່າເຮົາມາໃຫຍ່ຢູ່ພີ້ເນາະ ເຮົາມາໃຫຍ່ຢູ່ວຽງຈັນ ແລ້ວມັນກໍເລີຍຮູ້ຫຼາຍຢ່າງ ໄຟໄໝ້ຫຼາຍຈຸດເດ້ຕະຫຼາດນີ້ ເຮັດ ແຕ່ວ່າດຽວນີ້ໃໝ່ເບິດແລ້ວເນາະ ເປັນໃໝ່ເບິດແລ້ວເຈົ້າ. ສະນັ້ນກໍໄດ້ຕຶກໃໝ່ວ່າຊັ້ນສາ. ນີ້ເຮົາມານີ້ ເຮົາກໍຈະອອກມາແຖວທາງໂນນຄອກໂນນຄໍ ເຮົາຊິໄປບຶງທາດຫຼວງກໍໄດ້ເນາະ ຫຼືວ່າທ່ານຜູ້ຊົມມີຈຸດປະສົງຈະໄປສະຖານີລົດໄຟຄຳສະຫວາດ ວຽງຈັນຄຳສະຫວາດ ມາທາງນີ້ແຫຼະເຈົ້າ ກໍໄປໄດ້. ຊິໄປບຶງທາດຫຼວງມາທາງນີ້ກໍໄດ້ເຊັ່ນດຽວກັນເຈົ້າ. ຊິອອກໄປທ່າເຮືອ ໄປຖະໜົນ 450 ປີ ສາມາດມາທາງນີ້ໄດ້ເນາະ ປະມານນັ້ນ. ໄປດົງຄຳຊ້າງກໍມາທາງນີ້ໄດ້ ອີ່ຫຍັງປະມານນີ້ເຈົ້າ. ໂອເຄ ທ່ານຜູ້ຊົມ ຂອບຄຸນຂອບໃຈທີ່ຕິດຕາມຮັບຊົມ. ແອດມິນເອງກໍຊິຂໍອະນຸຍາດໂຈະໃນການໄລຟ໌ສົດພຽງເທົ່ານີ້ເນາະເຈົ້າ. ຕັ້ງໃຈຂັບລົດກ່ອນເດີ ຂອບໃຈຫຼາຍໆ. ສະບາຍດີເຈົ້າ.